ສະບາຍດີ, ຂ້າພະເຈົ້າ ທ້າວ ກົບ ຈັນທະວີເນາະ, ປັດຈຸບັນນີ້ຮຽນຢູ່ສາຂາພູມິສາດປີ 4. ມື້ນີ້ຂ້າພະເຈົ້າຈະມາແກ້ໃຫ້ເບິ່ງເນາະ ການຊອກຫາຂະໜາດຂອງຜົນບວກສອງເວັກເຕີ. ທີ່ຂ້າພະເຈົ້າຍົກຫົວຂໍ້ນີ້ມາກໍເພາະວ່າຂ້າພະເຈົ້າເຫັນວ່າ ໃນການຮຽນການສອນ ບໍ່ວ່າຈະຢູ່ສາມັນບໍ່ ຫຼື ຂັ້ນມະຫາວິທະຍາໄລ ກໍຍັງໄດ້ນຳໃຊ້ຕົວນີ້, ກໍເລີຍຍົກຕົວນີ້ມາພິສູດ ຫຼືວ່າແກ້ໃຫ້ເບິ່ງເນາະ ເພື່ອໃຜທີ່ວ່າສົນໃຈເນາະ ລອງເຂົ້າມາເບິ່ງວ່າທີ່ມາມັນເປັນແນວໃດເນາະ. ບາງຄົນໃຊ້ແຕ່ສູດເນາະ ກໍບໍ່ຮູ້ວ່າທີ່ມາມັນເປັນແນວໃດ, ກໍລອງເຂົ້າມາເບິ່ງຂອງຄລິບຂອງຂ້າພະເຈົ້າເນາະ. ຂະໜາດຂອງຜົນບວກສອງເວັກເຕີເນາະ ຢູ່ໃນຟີຊິກອາດຈະແມ່ນປະລິມານທີ່ວ່າເປັນເວັກເຕີບໍ່ ອາດຈະເປັນຄວາມແຮງບໍ່ເນາະ ຄວາມໄວບໍ່ຊີ້ນະ. ແຕ່ວ່າທາງຄະນິດສາດເຮົາເປັນເວັກເຕີເນາະ, ຕົວຢ່າງເປັນເວັກເຕີທົ່ວໄປເນາະ ບໍ່ໄດ້ບອກວ່າເປັນຄວາມແຮງເປັນຫຍັງ. ຕົວຢ່າງເຮົາມີເວັກເຕີ A ກັບເວັກເຕີ B ເນາະ, ເວັກເຕີ A ກັບເວັກເຕີ B ປະກອບກັນເປັນມຸມເຕຕາ, ແລ້ວເຮົາຈະຊອກຫາຜົນບວກຂອງຂະໜາດຂອງເວັກເຕີທັງສອງນີ້ໄດ້ແນວໃດ? ກໍຄືເຮົາຈະຕ້ອງໄດ້ອາໄສເນາະ ການພົວພັນສາມ. ຖ້າຜົນບວກສອງເວັກເຕີນີ້ ມັນຈະມີ x ເວັກເຕີໜຶ່ງເນາະ ທີ່ວ່າມີທິດໄປອີກທາງໜຶ່ງ ບໍ່ແມ່ນທາງ A ແລ້ວກໍທາງ B, ແລ້ວເຮົາຊອກຫາຂະໜາດມັນໄດ້ໂດຍການພົວພັນສາມເນາະ, ເພາະວ່າມັນເປັນເວັກເຕີອີກໜຶ່ງແຫຼະ ມັນເກີດຂຶ້ນທາງນີ້. ເຮົາຈະຊອກຫາຂະໜາດຂອງຕົວນີ້ເນາະ, ເຮົາຈະມາສັງເກດເບິ່ງເປັນຫຍັງຈຶ່ງຊອກໄດ້ແນວໃດ. ເຮົາສັງເກດເບິ່ງວ່າຕົວນີ້ມັນເປັນຮູບສາມແຈເດ້ ແມ່ນບໍ່? ຕົວນີ້ເປັນຮູບສາມແຈ. ມຸມເຊິ່ງໜ້າຂອງຂະໜາດເວັກເຕີນີ້ແມ່ນມຸມອັນຟາ. ເພາະສະນັ້ນເຮົາຈະຕ້ອງໄດ້ອາໄສມຸມນີ້ກ່ອນ ແລ້ວສະແດງມຸມນີ້ຕາມມຸມເຕຕາ. ເພາະວ່າສຸດທ້າຍແລ້ວເຮົາຈະຕ້ອງແກ້ຕາມມຸມເຕຕາ ມຸມປະກອບຂອງສອງເວັກເຕີ A ແລະ B. ເຮົາບໍ່ໄດ້ຮູ້ມຸມນີ້ເດ້, ເຮົາພັດຮູ້ມຸມນີ້ເນາະ, ກໍຄືຂະໜາດຂອງມັນເນາະ. ສັງເກດສາມແຈນີ້ ຢູ່ໃນຮູບສາມແຈທົ່ວໄປ ຖ້າເຮົາຮູ້ມຸມເຊິ່ງໜ້າຂອງມຸມຂ້າງເຊິ່ງໜ້າມຸມນີ້ ຈະແມ່ນຂະໜາດຂອງ ບໍ່ແມ່ນ A ຂະໜາດຂອງ C ຂະໜາດຂອງ C ກຳລັງສອງ ເທົ່າກັບຂະໜາດຂອງເວັກເຕີ A ກຳລັງສອງ ບວກຂະໜາດຂອງເວັກເຕີ B ກຳລັງສອງ ລົບສອງຂະໜາດຂອງເວັກເຕີ A ຄູນດ້ວຍຂະໜາດຂອງເວັກເຕີ B ຄູນດ້ວຍໂຄສອັນຟາ ຍັງບໍ່ແມ່ນໂຄສເຕຕາ. ຫຼັງຈາກນັ້ນ ເຮົາຮູ້ວ່າການພົວພັນຢູ່ໃນຮູບສີ່ແຈຂ້າງຂະໜານນີ້ ມຸມແຫຼມຂອງມັນກັບມຸມຫວ່າງຂອງມັນບວກກັນເທົ່າກັບ 180 ເນາະ, ກໍຄືມຸມອັນຟາບວກເຕຕານີ້ເທົ່າປີ ກໍຄື 180 ນັ້ນແຫຼະ. ເຮົາຖອນອັນຟາຕາມເຕຕາໄດ້ ປີລົບເຕຕາ. ເຮົາເອົາຄ່າມຸມນີ້ສະແດງຕາມເຕຕາແລ້ວ ເຮົາມາແທນໃສ່ນີ້ ເຮົາກໍຈະໄດ້ຂະໜາດຂອງເວັກເຕີ A ກຳລັງສອງ ບວກຂະໜາດຂອງເວັກເຕີ B ກຳລັງສອງ ລົບສອງຂະໜາດຂອງເວັກເຕີ A ຄູນຂະໜາດຂອງເວັກເຕີ B ຄູນໂຄສອັນຟາ ເຮົາແທນດ້ວຍຕົວນີ້ ກໍຄືໂຄສປີລົບເຕຕາ. ຢູ່ນີ້ໂຄສປີລົບເຕຕານີ້ ຈະເທົ່າກັບລົບໂຄສ ຈະເທົ່າກັບລົບໂຄສເຕຕາເນາະ. ອັນນີ້ຢູ່ສູດໄຕມຸມມິຕິເນາະ, ໃຫ້ຮູ້ວ່າມັນເທົ່າຕົວນີ້. ຂ້າພະເຈົ້າບໍ່ໄດ້ພິສູດມາເນາະ, ໃຫ້ຮູ້ວ່າໂຄສປີລົບເຕຕາເທົ່າກັບລົບໂຄສເຕຕາ. ເຮົາພຽງແຕ່ວ່າເອົາຄ່ານີ້ໄປແທນໃສ່ນີ້ອີກເທື່ອໜຶ່ງ ກໍຄືເຮົາຈະໄດ້ຂະໜາດຂອງເວັກເຕີ A ກຳລັງສອງ ບວກຂະໜາດຂອງເວັກເຕີ B ກຳລັງສອງ ລົບສອງຂະໜາດຂອງເວັກເຕີ A ຂຽນໄວ້ຄືເກົ່າ ຄູນຂະໜາດຂອງເວັກເຕີ B. ຕົວນີ້ເຮົາແທນເປັນລົບໂຄສ ຈາກນີ້ເຮົາໄດ້ໂຄສເປັນມຸມເຕຕາເລີຍ ກໍສະແດງວ່າເຮົາສາມາດຊອກເວັກເຕີໄດ້ ກໍຄືຂຽນໄວ້ຄືເກົ່າ A ກຳລັງສອງ ບວກຂະໜາດຂອງເວັກເຕີ B ກຳລັງສອງ ລົບຄູນລົບເປັນບວກ ຢູ່ນີ້ເປັນບວກສອງຂະໜາດຂອງເວັກເຕີ A ຄູນດ້ວຍຂະໜາດຂອງເວັກເຕີ B ຄູນໂຄສເຕຕາ. ຫຼັງຈາກນີ້ເຮົາໄດ້ຕາມມຸມເຕຕາເລີຍ ເພາະວ່າເຕຕາເປັນມຸມປະກອບຂອງສອງເວັກເຕີ ເຮົາຈຶ່ງຈຳເປັນຕ້ອງສະແດງຕາມເຕຕາ. ຢູ່ຂໍ້ນີ້ເຮົາກໍຖອນໄດ້ເລີຍ ຂະໜາດຂອງເວັກເຕີ C ນີ້ຈະເທົ່າຮາກສອງຂອງຂະໜາດຂອງເວັກເຕີ A ກຳລັງສອງ ບວກຂະໜາດຂອງເວັກເຕີ B ກຳລັງສອງ ມາບວກສອງຂະໜາດຂອງເວັກເຕີ A ຄູນດ້ວຍຂະໜາດຂອງເວັກເຕີ B ຄູນໂຄສມຸມເຕຕາ. ນີ້ ເຫັນບໍ່ ເຮົາສາມາດສະແດງ C ຕາມຂະໜາດຂອງເວັກເຕີ A ແລ້ວກໍຂະໜາດຂອງເວັກເຕີ B ແລ້ວກໍສະແດງ C ຕາມມຸມຂອງປະກອບສອງເວັກເຕີນີ້ເນາະ. ອັນນີ້ກໍແມ່ນການພິສູດ. ລອງເຂົ້າມາເບິ່ງວ່າຜູ້ທີ່ວ່າຍັງບໍ່ທັນເຂົ້າໃຈເນາະ ກໍລອງເຂົ້າມາເບິ່ງ. ອັນນີ້ຄືຫຼັກການພິສູດກ່ອນຊິໄດ້ມາສູດໂຕນີ້ເນາະ ໂດຍອາໄສການພົວພັນຢູ່ໃນຮູບສາມແຈ ບໍ່ ການພົວພັນສາມເຂົ້າມາເນາະ. ໂອເຄ.